ສະບາຍດີຕອນເຊົ້າພີ່ນ້ອງ ມາກິນເຂົ້ານຳກັນພີ່ນ້ອງ. ໄດ້ນ້ອງງົວ ມື້ວານນີ້ງົວໄດ້ລູກພີ່ນ້ອງເອີຍ. ມາກິນເຂົ້າເຊົ້າກັບນ້ອງງົວ ແມວກໍຮ້ອງແງວໆເລີຍ. ຂ້ອຍກິນແລ້ວເຈົ້າຈັ່ງກິນເດີນ້ອງໆ ເດີພີ່ນ້ອງ. ຕົ້ມນ້ອງງົວ ງົວໄດ້ລູກມື້ວານນີ້ ໄດ້ໂຕແມ່. ມື້ນີ້ກິນຜູ້ດຽວ ບໍ່ມີອັນແມ່ຍ່າ ຫຼືວ່າແມ່ເຖົ້າເນາະ. ແມ່ຍ່າເພິ່ນກິນແລ້ວ. ມາ ມາ ພີ່ນ້ອງເດີ. ກິນເຂົ້າກັນເດີ ເວົ້າກັບແມ່ຕູ້. ເອົາ ມັນອອກໝົດ ເອົາໄປໝົດ. ແມວ. ແມວ. ແມວ ແລ້ວກໍແມວ ເອົາແມວອອກກ່ອນພີ່ນ້ອງ. ມາເລີຍ ແມວກວນເນາະ ເອົາແມວອອກກິນ. ຝົນກໍຕົກລິນພີ່ນ້ອງເອີຍ. ມື້ນີ້ວັນທີ 5 ເດືອນ 8 2023. ມັນກະຊາມັນພີ່ນ້ອງ. ຕົ້ມໃສ່ສົ້ມສ່ຽວພີ່ນ້ອງ ແຊບເດ້ ສົ້ມສ່ຽວ. ບໍ່ຫຼາຍເນາະພີ່ນ້ອງ ມັນຈັ່ງ ຄລິບຈັ່ງບໍ່ຍາວເນາະ. ແຊບ ແຊບ ພີ່ນ້ອງ ແຊບ. ເບິດພີ່ນ້ອງ ຂອງແຊບບໍ່ຕ້ອງໃຫ້ມັນເຫຼືອເນາະ. ແຊບ ແຊບ ຊິຈົບຄລິບໄວ້ສ່ຳນີ້ເດີພີ່ນ້ອງເດີ. ຂອບໃຈທີ່ຮັບຊົມ ພົບກັນໃໝ່ຄລິບໜ້າ ບາຍບາຍ. ຕູ້ມາຫຍັງຕູ້? ມາພຸ້ນ ມາຫຍັງ? ເອົາ ກໍມາແທນ. ສະບາຍດີພີ່ນ້ອງ. ເຈົ້າ ເຈົ້າ ແນມເບິ່ງພີ່ນ້ອງນະ. ເບິ່ງຢູ່ນີ້.